ສຸກສະບາຍດີ, ຈະເລີນພອນອອກຕົນຍາດໂຍມທຸກທ່ານ. ລາຍການທຳມະ 1 ນາທີ ເປັນລາຍການພິເສດ. ທຳມະ 1 ນາທີເກີດຂຶ້ນຈາກຄະນະທີມງານ, ໂດຍສະເພາະອາດຕະມາ, ພະອາຈານເອງ, ທ່ານເອມອນ, ທ່ານລິຟ ແລະກະທ່ານທະວີໄຊ ທີ່ພາກັນຈັດຕັ້ງທຳມະ 1 ນາທີນີ້ ກໍຖືວ່າຜ່ານໄປແລ້ວ 2 ປີ. ການສ້າງທຳມະ 1 ນາທີນີ້ເປັນຫົນທາງໜຶ່ງໃຫ້ແກ່ຊາວພຸດຂອງເຮົາໄດ້ຟັງທຳມະແບບສັ້ນໆ ແບບງ່າຍໆ ແລະເຂົ້າໃຈຢ່າງແຈ່ມແຈ້ງ. ໃນມື້ນີ້ທຳມະລາຍການ 1 ນາທີນັ້ນ, ກ່ອນຈະເຂົ້າສູ່ລາຍການ ກໍຂໍທັກທາຍສະບາຍດີອອກຕົນຍາດໂຍມທຸກທ່ານທີ່ໄດ້ກົດໄລກົດແຊທຳມະ 1 ນາທີ ຕັ້ງແຕ່ຜ່ານມາ ແລະໃຫ້ການສະໜັບສະໜູນ. ອາດຕະມາເປັນໃນຄະນະທີມງານ ຫຼືຫົວໜ້າທີມງານ ກໍຂໍໂມທະນາ, ຂໍໃຫ້ທຸກທ່ານທຸກຄົນຈົ່ງມີໂຊກມີໄຊ, ຂໍໃຫ້ຕິດຕາມທຳມະ 1 ນາທີ, ເພາະວ່າທຳມະ 1 ນາທີນີ້ອາໄສທີມງານນ້ອຍໆ ອັບເດດທຳມະຂຶ້ນ. ບາງຊ່ວງກະມອບໃຫ້ທີມງານອື່ນເຂົ້າມາເຮັດ, ແຕ່ອາດຕະມາ ຫຼືພະອາຈານເອງກໍຕິດຕາມ ເພື່ອໃຫ້ທຳມະນັ້ນໄດ້ຄຸນນະພາບ, ໄດ້ມັກຜົນທີ່ອອກຕົນຍາດໂຍມໄດ້ເບິ່ງໄດ້ຊົມນຳກັນ. ໂດຍສະເພາະສະຖານະການປີທີ່ແລ້ວ ຫຼືວ່າ 2021 ຜ່ານມານັ້ນ, ເຮົາກໍໄດ້ພົບເຫດການຫຼາຍຢ່າງ, ບໍ່ວ່າທາງດ້ານສັງຄົມກໍດີ, ທາງດ້ານເສດຖະກິດກໍດີ, ທາງດ້ານພະພຸດທະສາສະໜາກໍດີ, ເຮົາຈະເຫັນໃບໜ້າໃບຕາຫຼາຍໆຢ່າງ ໄດ້ມີການຫັນປ່ຽນໄປຕາມຍຸກກາລະສະໄໝ. ໃນກ່ອນອື່ນໝົດກໍຂໍສະແດງຄວາມມຸທິຕາສັກກາລະ ມຸທິຕາຈິດແດ່ພະອາຈານໃຫຍ່ ມະຫາບຸນມາ ສີມມາພົມ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຖືກຄັດເລືອກເປັນປະທານສູນກາງ. ດັ່ງນັ້ນ ຂ້ານ້ອຍເອງກໍຂໍກ່າວໂມທະນາສາທຸ ແລະ ຂ້ານ້ອຍເອງກໍຂໍຊົມຊື່ນຍິນດີທີ່ພະອາຈານໃຫຍ່ໄດ້ຮັບເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ນອກຈາກນັ້ນຍັງມີພະເດດພະຄຸນພະອາຈານມະຫາຄຳມາ ປັນຍາວິຈິດ ເປັນຮອງປະທານ, ພະອາຈານມະຫາບົວຄຳ ສາລີບຸດ, ພະອາຈານເວດ ມາເສໄນ ແລະ ກໍພະອາຈານບຸນຊວນ ພັນທະວົງ ໄດ້ຮັບຄັດເລືອກເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຂ້ານ້ອຍຂໍກາບມຸທິຕາສັກກາລະໃນທີ່ນີ້ດ້ວຍ. ກະເຫດການຜ່ານມາທີ່ເຮົາໄດ້ສົນທະນາ ຫຼືອອກຕົນຍາດໂຍມກໍຊິຮູ້ນຳແລ້ວກັນວ່າ ປີ 2021 ຜ່ານມານັ້ນ ເຮົາພົບຫຼາຍສິ່ງຫຼາຍຢ່າງ ເປັນຄະຕິເຕືອນຊີວິດຂອງເຮົາ. ການດຳເນີນຊີວິດທຸກຂັ້ນທຸກຕອນນັ້ນຍ່ອມມີອຸປະສັກ ແລະ ບັນຫາ. ໃນທາງພຸດທະສາສະໜາກໍເຊັ່ນດຽວກັນ, ຕົນຍາດໂຍມ, ບໍ່ວ່າທາງໃດ, ມະນຸດທີ່ເກີດມາໃນໂລກນີ້ກໍຍ່ອມໄດ້ຮັບຜົນກະທົບ, ໄດ້ຮັບຄວາມຫຼາຍຢ່າງທີ່ເຮົາທ່ານທັງຫຼາຍນັ້ນຈະໄດ້ພົບພໍ້ຕໍ່ສູ້ກັນໄປ ຈົນວ່າໝົດລົມຫາຍໃຈ. ບາງຄັ້ງກໍມີຄວາມສຸກ, ບາງຄັ້ງກໍມີຄວາມທຸກ. ອັນນີ້ຄືລັກສະນະຂອງຊີວິດ. ແຕ່ເຖິງຢ່າງໃດກໍດີ, ບົດຮຽນເຫຼົ່ານັ້ນກໍສອນໃຫ້ເຮົາເປັນວິທີທາງໃນການດຳເນີນຊີວິດ 2022. ດັ່ງນັ້ນ ໃນມື້ນີ້ ທຳມະລາຍການພິເສດຈະມາສົນທະນານັ້ນມີຫົວຂໍ້ສາມຂໍ້. ຂໍ້ທີໜຶ່ງກໍຄືບົດຮຽນລາຄາແພງແຫ່ງປີ 2021 ທີ່ຜ່ານມາ. ສອງ ເລີ່ມຕົ້ນໃໝ່ໃຈຢ່າລືມ. ສາມ 2022 ຕ້ອງມີທຳ. ດັ່ງນັ້ນ ຈະວ່າຫົວຂໍ້ສາມຫົວຂໍ້ນີ້ຈະໄດ້ຍົກປະເດັນໃນສົນທະນາເປັນລາຍລະອຽດແຕ່ລະຂັ້ນຕອນ. ມາເຂົ້າສູ່ຂໍ້ທຳອິດເລີຍ. ບົດຮຽນລາຄາແພງນີ້ ຄວາມໝາຍກໍຄືເປັນເຫດການ, ເປັນປະສົບການທີ່ເຕືອນຂອງເຮົາຢ່າງພູມໃຈ ຫຼືວ່າຢ່າງທຸກໜາສາຫັດ ແລະ ມີສອງຢ່າງນີ້ທີ່ເຮົາຈະໄດ້ພົບພໍ້. 2021 ບາງຄົນກໍໄດ້ຮັບຜົນສຳເລັດຢ່າງໃຫຍ່ຫຼວງໃນການດຳເນີນຊີວິດ ຫຼືມີຄວາມສຸກ, ແຕ່ກໍມີຫຼາຍຊີວິດທີ່ໄດ້ຮັບຄວາມພົບພໍ້ ຫຼືຄວາມທຸກ ຫຼືທໍລະມານ ຫຼືຍາດຕິພີ່ນ້ອງອາດຈະຈາກໂລກນີ້ໄປຍ້ອນພະຍາດຕ່າງໆ ຫຼືໂດຍສາເຫດສະເພາະພະຍາດໂຄວິດ ທີ່ໄດ້ພັດພາກເອົາຊີວິດພໍ່ແມ່ປະຊາຊົນທີ່ຈາກໄປເຫຼົ່ານັ້ນ ເຮັດໃຫ້ຄອບຄົວບາງຄອບຄົວຂາດເສົາຫຼັກ ຫຼືເຮັດໃຫ້ບາງຄອບຄົວຂາດຫົວຈິດຫົວໃຈ. ແມ່ນແຕ່ພະສົງສາມະເນນກໍເຊັ່ນດຽວກັນ, ເຮົາກໍຮູ້ນຳກັນຂ່າວທີ່ຜ່ານມາ. ບົດຮຽນລາຄາແພງນີ້ຢາກໃຫ້ປະເດັນມີສອງຢ່າງໃຫຍ່ໆ. ໜຶ່ງ ຄືຫຼັກການວິຖີເບິ່ງໂລກຂອງເຮົານີ້, ໂດຍສະເພາະໃນຫຼັກພະພຸດທະສາສະໜານັ້ນ ເພິ່ນວ່າເວລາພົບພໍ້ບັນຫາໃດໆກໍດີ, ໜຶ່ງ ກໍຄ່ອຍຕັ້ງສະຕິເບິ່ງກ່ອນ ແລະ ຄ່ອຍພິຈາລະນາ ແລະ ທົບທວນເຫດແລະຜົນ ຈຶ່ງສົມຊື່ວ່າເຮົາເປັນຊາວພຸດ. ສອງ ບົດຮຽນລາຄາແພງນີ້ ປະເດັນທີສອງກໍຄື ເຮົາອາດຈະລືມຕົວໄປວ່າ ບົດຮຽນທີ່ເກີດຂຶ້ນໃນຜ່ານມານັ້ນ ບາງຄັ້ງອາດຈະໃຫຍ່ຫຼວງ. ຖ້າມາເບິ່ງປີ 2022 ນີ້ ເປັນເລື່ອງເລັກນ້ອຍທີ່ຜ່ານມາ ທີ່ເຮົາໄດ້ຜ່ານໄປແລ້ວ. ດັ່ງນັ້ນ ຈະວ່າບົດຮຽນລາຄາແພງປະເດັນໜຶ່ງ ຢາກໃຫ້ທຸກທ່ານໄດ້ຕັ້ງສະຕິ ເວລາພົບບັນຫາຫຼາຍໆຢ່າງທີ່ເກີດຂຶ້ນໃນດຳເນີນຊີວິດ, ບໍ່ວ່າໃນດ້ານການໃຊ້ຈ່າຍກໍດີ, ບໍ່ວ່າດ້ານວຽກງານ ຍົດຖາຕຳແໜ່ງກໍດີ, ຂໍໃຫ້ເຮົາຕັ້ງສະຕິ, ໂດຍສະເພາະການໃຊ້ຈ່າຍທີ່ເຮົາຮູ້ນຳກັນ, ໂດຍສະເພາະຍົກຕົວຢ່າງ ການຕິດໂຄວິດໃນຊ່ວງຕົ້ນໆ ປີ 2021 ນັ້ນ ເຮົາພາກັນວິພາກວິຈານຢ່າງເຕັມປາກເຕັມຄຳ, ແມ່ນແຕ່ສື່ຫຼາຍໆສຳນັກ, ແມ່ນແຕ່ສື່ທາງກ ການ ເຮົາວິພາກວິຈານຢ່າງເອົາເປັນເອົາຕາຍ ຍ້ອນເຮົາລືມສະຕິໄປ. ແລ້ວຖ້າວ່າເຮົາມາເບິ່ງຂ່າວແຕ່ຕົ້ນໆ 2021 ນະ ມາເຖິງປັດຈຸບັນ ມັນເປັນເລື່ອງເລັກນ້ອຍ. ຍົກຕົວຢ່າງຜູ້ຕິດໂຄວິດຕົ້ນໆ 2021 ເປັນເລື່ອງທີ່ໜ້າຢ້ານກົວ ຫຼື ຫວາດລະແວງຫຼາຍທີ່ສຸດ ຈົນຮູ້ຈັກຊື່ຜູ້ຕິດ ກະຜູ້ນັ້ນກະເປັນຕາບາບໃຫ້ແກ່ສັງຄົມ ຫຼືວ່າເຮັດຜິດໜ້ອຍໜຶ່ງ ກະເຮົາເອົາມາລົງສື່ໂຊຊຽວມີເດຍ ເຮັດໃຫ້ສັງຄົມເຫຼົ່ານັ້ນມີເກີດຄວາມສັບສົນ ວິພາກວິຈານ ຈົນວ່າຈະເອົາຊີວິດຂອງຜູ້ທີ່ເຮັດຜິດນັ້ນ. ແຕ່ຖ້າເຮົາມາເບິ່ງ 2022 ນີ້ ມັນເປັນເລື່ອງທີ່ວ່າປົກກະຕິ ຫຼືວ່າເປັນເລື່ອງເລັກໆນ້ອຍໆເລີຍ. ອັນນີ້ແຫຼະຍ້ອນສາເຫດໜຶ່ງທີ່ເຮົາບໍ່ຕັ້ງສະຕິ ຫຼືເຮົາບໍ່ໄດ້ທົບທວນເຫດການຫຼາຍໆຢ່າງອ້ອມຂ້າງ. ເຮົາເບິ່ງຫຼຽນແຕ່ໜ້າດຽວ ເຮົາບໍ່ເຫັນສອງຢ່າງ. ແລະ ປະເດັນທີສອງ ບົດຮຽນລາຄາແພງນີ້ກໍຄື ການຄາດການໄຕ່ຕອງເຫດ ແລະ ຜົນນັ້ນສຳຄັນສຳລັບຊາວພຸດເຮົາເອງ ແລະ ນັກສຶກສາປັນຍາຊົນກໍເຊັ່ນດຽວກັນ. ຖ້າເຮົາກັ່ນກອງເຫດ ແລະ ຜົນແບບເລິກໆແລ້ວ ອັນນີ້ເປັນກົດເກນຂອງທຳມະຊາດ. ບໍ່ວ່າການຕາຍກໍດີ ບໍ່ວ່າການໄດ້ຍົດຖາບັນດາສັກ ຫຼືວ່າບຳນານກໍດີ ອັນນີ້ເປັນເລື່ອງສັດຈະທຳ ເປັນກົດຂອງຊີວິດຂອງເຮົາເອງ. ດັ່ງນັ້ນ ບົດຮຽນລາຄາແພງແຫ່ງປີ 2021 ນີ້ ຖ້າເຮົາເອົາມາຍ້ອນມອງໃນປີ 2022 ນີ້ ເຮົາຄວນເປັນຄົນທີ່ ໜຶ່ງ ເປັນຄົນມີສະຕິ, ສອງ ມີເຫດ ແລະ ຜົນຢ່າງພຽງພໍ, ສາມ ຮູ້ຈັກວິທີທາງ, ຮູ້ຈັກວິທີຄິດ, ເຮົາຈຶ່ງສົມຊື່ວ່າເຮົາເປັນນັກປັນຍາຊົນໃນສັງຄົມ ຫຼືວ່ານັກສື່ສານສັງຄົມ. ດັ່ງນັ້ນ ຈະວ່າບົດຮຽນລາຄາແພງນີ້ຍັງສອນໃຫ້ເຮົາວ່າ ເມື່ອເກີດບັນຫາໃດໆຂຶ້ນມາ ເຮົາບໍ່ຄວນໄດ້ໄປຕັດສິນຢ່າງງ່າຍດາຍເກີນໄປ. ເຮົາຄວນໃສ່ຫຼັກເຫດ ແລະ ຜົນເທົ່າທີ່ຄວນ ຈຶ່ງເຮັດໃຫ້ຊີວິດຂອງເຮົານັ້ນມີຄວາມສົດຊື່ນແຈ່ມໃສ ຫຼືວ່າເຮົາໄດ້ຮັບຂໍ້ມູນໃດໆ ເຮົາກໍໄດ້ກັ່ນກອງມາ ເຮົາຈຶ່ງບໍ່ຕົກເປັນທາດຈາກສື່ເຫຼົ່ານັ້ນ. ອັນນີ້ສື່ 2021 ຮູ້ສຶກວ່າມາແຮງ ແຕ່ວ່າສື່ສ່ວນຫຼາຍກໍຕາມອາລົມ. ເຮົາບໍ່ໄດ້ມີສະຕິ ເຮົາບໍ່ໄດ້ຄວບຄຸມອາລົມ ເຮົາບໍ່ມີເຫດ ແລະ ຜົນ ເຮົາຈຶ່ງ ສື່ 2021 ຈຶ່ງລົງກະນຳ ເຮັດໃຫ້ບຸກຄົນໜຶ່ງຕົກເປັນຈຳເລີຍແກ່ສັງຄົມໄດ້. ອັນນີ້ ດັ່ງນັ້ນ ຈະວ່າຖ້າເຮົາເອົາບົດຮຽນລາຄາແພງມາສອນປີ 2022 ນີ້ ເຮົາກໍຄວນຈະມີຫຼັກໝັ້ນຫຼັກໝາຍ ແມ່ນແຕ່ສື່ທາງການກໍເຊັ່ນດຽວກັນ ມີຫຼັກໝັ້ນຫຼັກໝາຍຕາມທັດສະນະມະຫາຊົນ ຕາມທັດສະນະພະພຸດທະສາສະໜາ ຕາມທັດສະນະວັດທະນະທຳຂອງລາວເຮົາ. ແລະ 2022 ນີ້ ເຮົາເຮັດວິທີໃດຈັ່ງບໍ່ໃຫ້ເປັນບົດຮຽນລາຄາແພງທີ່ຜ່ານມາ? ກໍຂໍຝາກໄວ້ ກໍຄືເວົ້າແລ້ວວ່າໃຫ້ມີສະຕິ ພິຈາລະນາໂດຍເຫດໂດຍຜົນ ແລະ ເປັນຄົນທີ່ບໍ່ຕາມກະແສ. ຄືປາສ່ວນຫຼາຍຈະທວນກະແສຢູ່ສະເໝີ ຈະບໍ່ຕາມກະແສໃນສື່ໂຊຊຽວມີເດຍອື່ນໆກໍດີ. ເຫຼົ່ານີ້ຄືເປັນບົດຮຽນທີ່ເຮົາສອນຊີວິດຂອງເຮົາເອງຢ່າງລ້ຳຄ່າ ຢ່າງຫາປະມານບໍ່ໄດ້. ບັດນີ້ເຮົາມາເບິ່ງຂໍ້ທີສອງ ເລີ່ມຕົ້ນໃໝ່ໃຈຢ່າລືມ. ໂດຍສະເພາະປີ 2022 ນີ້ ຄືພະອາຈານເວົ້າແລ້ວວ່າ ບາງຄົນຢາກເລີ່ມແຕ່ຕົ້ນໃໝ່ ຢາກເຮັດອັນໃດກໍສິ່ງໃໝ່ໆ. ອັນນີ້ເປັນບົດຮຽນທີ່ສຳຄັນທີ່ສຸດໃນການດຳເນີນຊີວິດ. ເລີ່ມຕົ້ນໃໝ່ໃຈຢ່າລືມ. ການເລີ່ມຕົ້ນໃໝ່ກໍດີຢູ່ ແຕ່ວ່າອາດຈະບໍ່ດີເກີນໄປ ຫຼືອາດຈະໃຊ້ບໍ່ໄດ້ບາງອັນ. ດັ່ງນັ້ນ ຈະວ່າເຮົາບໍ່ຢາກໃຫ້ເວົ້າວ່າເລີ່ມຕົ້ນໃໝ່. ຖ້າວ່າເລີ່ມຕົ້ນໃໝ່ ໃຈກໍຢ່າລືມ. ກໍຄືຜ່ານມາ 2021 ນັ້ນເນາະ ເຮົາໄດ້ຮັບຜົນສຳເລັດຢ່າງໃຫຍ່ຫຼວງແລ້ວ ເຮົາຄວນຈະຕໍ່ຍອດ ບໍ່ຄວນເລີ່ມຕົ້ນໃໝ່ໃນການດຳເນີນຊີວິດຂອງເຮົາເອງ. ເຮົາຄວນຈະເອົາບົດຮຽນທີ່ລ້ຳຄ່າ ທີ່ວ່າເຮົາມີຄວາມສຸກ. ແຕ່ບາງຄົນຮອດ 2022 ກໍເລີ່ມຕົ້ນໃໝ່ ໂດຍບໍ່ເອົາຄວາມຕໍ່ຍອດຄວາມສຳເລັດຈາກ 2021 ນຳມາໃຊ້ ເຮັດໃຫ້ເຮົາດຳເນີນຊີວິດມີຄວາມຝືດເຄືອງ ປ່ຽນສະໄຕຂອງເຮົາກໍບໍ່ໄດ້. ລັກສະນະທີສອງ ເລີ່ມຕົ້ນໃໝ່ໃຈຢ່າລືມນັ້ນ ກໍຄືເວລາເຮົາມີຄວາມທຸກຍາກລຳບາກ ຫຼືເຮົາຫຼຸບທຶນຕະຫຼອດ ແທນທີ່ວ່າເຮົາຈະບົດຮຽນຈາກປີທີ່ຜ່ານມາມາໃຊ້ວ່າ ເປັນຫຍັງເຮົາຄືຫຼຸບທຶນ ເປັນຫຍັງເຮົາຄືບໍ່ໄດ້ຜົນກຳໄລ ເຮົາມາຕໍ່ຍອດໃນປັດຈຸບັນວ່າເຮົາຕ້ອງເຮັດວິທີໃດ ແລະ ເຕືອນຕົວເອງ. ແຕ່ໃນຂະນະນັ້ນ ບາງຄົນບໍ່ຢາກເອົາຄວາມຜິດຫວັງ ຫຼືບໍ່ຢາກເອົາຄວາມທີ່ເຮົາເຄີຍເສຍທ່າຈາກ 2021 ມາເລີ່ມໃໝ່ ໂດຍບໍ່ມີການລະມັດລະວັງ ຫຼືບໍ່ມີສະຕິ ການຫຼົງລືມຕົວຕະຫຼອດ. ອັນນີ້ກໍເຮັດໃຫ້ເຮົາເສຍທ່າອີກ 2022. ດັ່ງນັ້ນ ຈະວ່າການຕໍ່ຍອດ ການເລີ່ມຕົ້ນໃໝ່ນີ້ ບໍ່ແມ່ນສິ່ງທີ່ດີ ອອກຕົນໂຍມ ບໍ່ແມ່ນສິ່ງທີ່ດີ. ເປັນຫຍັງຈະບໍ່ແມ່ນສິ່ງທີ່ດີ? ເພາະວ່າຢູ່ໃນໂລກນີ້ເນາະ ເຮົາມີປະສົບການທາງດ້ານຄວາມສຳເລັດກໍດີ ເຮົາມີປະສົບການທາງດ້ານຄວາມທຸກຍາກລຳບາກກໍດີ ຫຼືຄວາມລົ້ມຈົມທາງທຸລະກິດກໍດີ ເຮົາຄວນເອົາບົດຮຽນເຫຼົ່ານັ້ນມາເປັນແວ່ນແຍງຕໍ່ຍອດ 2022 ເພື່ອຈະເພີ່ມທັກສະວິທີການເຮັດວຽກ ຫຼືວ່າເຕືອນສະຕິຕົວເອງທີ່ເຮົາເຄີຍເຈັບຊ້ຳນ້ຳໃຈມາຈາກ 2021. ອັນນີ້ກໍຄືເລີ່ມຕົ້ນໃໝ່ໃຈຢ່າລືມ ກໍຄືເຮົາບໍ່ຕ້ອງລືມສິ່ງທີ່ໄດ້ດີກໍດີ ສິ່ງທີ່ເຮົາຜິດຫວັງກໍດີແຕ່ອະດີດນັ້ນ. ແຕ່ເຮົາຄິດວ່າຈະເລີ່ມຕົ້ນໃໝ່ນີ້ ອາດຈະໃຊ້ບໍ່ໄດ້. ເປັນຫຍັງຈະໃຊ້ບໍ່ໄດ້? ອາດຈະລົ້ມຈົມຄືເກົ່າ ອາດຈະຜິດຫວັງກວ່າເກົ່າກໍມີ. ອັນນີ້ ດັ່ງນັ້ນ ຈະວ່າລັກສະນະພະພຸດທະສາສະໜາ ລັກສະນະບົດຮຽນໃນຫຼັກພຸດທະສາສະໜານັ້ນ ເພິ່ນວ່າ ເວລາຮັບຄວາມທຸກກໍດີ ເວລາຮັບຄວາມສຸກກໍດີ ເຮົາຄວນເອົາເຫຼົ່ານີ້ມາເປັນແວ່ນແຍງເຕືອນສະຕິ. ຖ້າຮັບຄວາມສຸກກໍຕໍ່ຍອດໄປເລື້ອຍໆ ບໍ່ແຫວກແນວໄປທາງອື່ນ. ຖ້າຮັບຄວາມທຸກ ເຮົາກໍເອົາຄວາມທຸກເຫຼົ່ານັ້ນມາເຕືອນສະຕິວ່າການເຮັດວຽກຫັ້ນ ເພື່ອເປັນວິທີທາງ ເພື່ອເປັນແນວທາງໃນການດຳເນີນຊີວິດທຸກຂັ້ນທຸກຕອນ. ການເລີ່ມຕົ້ນໃໝ່ນີ້ເປັນຄຳເວົ້າທີ່ເຮົາທ່ານທັງຫຼາຍນັ້ນ ທຸກຄົນກໍເວົ້າໄດ້, ແຕ່ວ່າຖ້າພິຈາລະນາແລ້ວ 2022 ກໍຄວນຈະຕໍ່ຍອດເອົາ 2021 ຫຼືວ່າປີທີ່ຜ່ານມາມາໃຊ້ໃນຊີວິດປະຈຳວັນຂອງເຮົາເອງ ຈຶ່ງມີຄວາມຈະເລີນຮຸ່ງເຮືອງ ຈະມີຄວາມສຸກໃນການດຳເນີນຊີວິດແຕ່ລະປີ ແຕ່ລະຂັ້ນ ແຕ່ລະຕອນ. ການເລີ່ມຕົ້ນໃໝ່ອີກຢ່າງໜຶ່ງກໍຄືໃຈເຮົາຢ່າລືມ ຢ່າຫຼົງວ່າທີ່ຜ່ານມານັ້ນ ເຮົາອາດຈະເຮັດສິ່ງດີໆ ແຕ່ເຮົາຈະມາເລີ່ມຕົ້ນເຮັດສິ່ງໃໝ່ອີກ ແທນທີ່ເຮົາຈະເຮັດເອົາສິ່ງດີໆຈາກ 2021 ຜ່ານມານັ້ນ ມາທົບທວນຂອງເຮົາ ແລະ ເປັນບົດຮຽນຕໍ່ຍອດໄປເຖິງ 2022 ຈົນວ່າຈົບໄດ້ຜົນກຳໄລອັນນີ້ເນາະ. ດັ່ງນັ້ນຈະຂໍຝາກໄວ້ວ່າ ຂໍ້ທີສາມ ຂໍ້ສຸດທ້າຍນີ້ ຢາກເນັ້ນໃຫ້ແກ່ອອກຕົນຍາດໂຍມທຸກທ່ານທີ່ເບິ່ງລາຍການນີ້ກໍດີເນາະ 2022 ຕ້ອງມີທຳ 2022 ຕ້ອງມີທຳຈັ່ງໃດ? ກໍຄືໃນທ່າມກາງການແຜ່ລະບາດຂອງໂຄວິດ 2019 ເສດຖະກິດທີ່ຝືດເຄືອງກໍດີ ການດຳເນີນຊີວິດທີ່ຂັດສົນກໍດີ ຖ້າເຮົາມີທຳມະແລ້ວຈະຄັບປະຄອງຊີວິດຂອງເຮົານັ້ນໄປຕະຫຼອດຮອດຝັ່ງຈົບ 2022 ແຕ່ຖ້າເຮົາບໍ່ມີທຳມະ ເຮົາອາດຈະໄດ້ເລັກໆນ້ອຍໆ ອາດຈະມີຄວາມທຸກຍາກລຳບາກ ອາດຈະຜິດຫວັງຕະຫຼອດປີກໍໄດ້. ແນວໃດຈຶ່ງວ່າປີ 2022 ຕ້ອງມີທຳ? ກໍຄືວ່າມີທຳ ກໍຄືເຮົາຢ່າຫຼົງລະເລີງໃຈໃນຄວາມສຳເລັດບາງຢ່າງ, ຢ່າຫຼົງລະເລີງໃຈໃນຄວາມຍ້ອງຍໍຊົມເຊີຍ. ຍົກຕົວຢ່າງ ຊົມເຊີຍຍິນດີການດຳເນີນຊີວິດທີ່ຜ່ານມາ ທີ່ເຮົາໄດ້ຮັບຄວາມຍ້ອງຍໍຈາກຫຼາຍໆໝູ່ຄູ່. ຖ້າເຮົາຫຼົງເຫຼົ່ານັ້ນ ບໍ່ມາປັບກົນລະຍຸດໃນປັດຈຸບັນ, ເຮົາອາດຈະລົ້ມຈົມ, ເຮົາອາດຈະມີຄວາມທຸກ. ເຮົາບໍ່ໄດ້ເຄີຍເກັບເອົາບົດຮຽນທີ່ລ້ຳຄ່າມາສອນ, ເຮົາອາດຈະເປັນຄົນລົ້ມຈົມ ຫຼືອາດຈະເປັນທຸກຂະເວທະນາຍິ່ງໜັກກໍໄດ້ ເພາະວ່າເຮົາບໍ່ມີທຳມະ. ເມື່ອເຮົາມີທຳມະແລ້ວ ເຮົາກໍເຕືອນຕົວເອງວ່າ ປີ 2022 ຕ້ອງເພີ່ມສັກກະຍະພາບໃນດ້ານທຳມະຂຶ້ນ. ຫຼັງຈາກທີ່ເຮົາຢູ່ນ້ອຍ ເຮົາກໍເພີ່ມຄວາມອົດທົນຂຶ້ນ, ເພີ່ມການຄິດຂຶ້ນ, ເພີ່ມທັກສະໃນການດຳລົງຊີວິດເພີ່ມຂຶ້ນ. ເພີ່ມຄວາມຄິດຈັ່ງໃດ? ຕ້ອງຄິດກວ້າງໆ, ເບິ່ງໄກໆ, ເບິ່ງໃຫ້ເຖິງ, ໃຫ້ເທົ່າທີ່ຖອງ, ໃຫ້ຖ້ວນ. ບໍ່ຢາກໃຫ້ເປັນຄືເຫດການຜ່ານມາ, ຄືປີ 2021 ຜ່ານມາ ເຮົາວິພາກວິຈານຄົນອື່ນ ຫຼືວ່າຄົນທີ່ຕິດໂຄວິດກໍດີ ຫຼືວ່າຄົນທີ່ໄປບໍ່ຊ່າງຍ່າງບໍ່ງາມກໍດີ, ເຮົາມີສື່ຫຼາຍສຳນັກພາກັນວິພາກວິຈານຢ່າງເຕັມປາກເຕັມຄຳ. ແຕ່ສຸດທ້າຍແລ້ວ ໂຄວິດທີ່ເຂົາເປັນຜ່ານມາ ຖ້າວ່າມາແຍງປັດຈຸບັນ ມັນເປັນສິ່ງທີ່ເລັກນ້ອຍ, ເປັນສິ່ງທີ່ບໍ່ໜ້າຈະວິພາກວິຈານ ຫຼືວ່າລົງກ່າວຫາເຂົາແບບນັ້ນເລີຍ. ຢ່າລືມວ່າຜ່ານມາເຮົາມີຄວາມສຸກໃນການດຳເນີນຊີວິດ, ເຮົາກະຍົກຍອດມາ, ເຮົາບໍ່ຕ້ອງໄປຊື້ອັນໃໝ່, ບໍ່ຕ້ອງເອົາອັນໃໝ່ມາທົດແທນ ເພື່ອຄວາມສຸກຂອງເຮົາເພີ່ມຂຶ້ນ. ເຮົາເອົາຢູ່ແບບປີທີ່ຜ່ານມາ ເຮົາຢູ່ລອດໄດ້ຈັ່ງໃດ? ໜຶ່ງ ມີຄວາມອົດທົນສູງ, ສອງ ຝຶກຝົນຕົວເອງຢ່າງຮອບດ້ານ. ມີຄວາມອົດທົນສູງນີ້ເປັນຜົນດີໃນການດຳເນີນຊີວິດໃນຊ່ວງໂຄວິດ 2019 ນີ້. ຜົນດີຈັ່ງໃດ? ຄືມີຄວາມອົດທົນອົດກັ້ນ, ບໍ່ສະເຫຼີມສະຫຼອງ, ບໍ່ເຮຮາປາຕີ້ນຳໝູ່ນຳຄູ່ ຫຼືບໍ່ໄປງານໃດໆທີ່ມີຊຸມຊົນຄົນຫຼາຍ, ເຮົາກໍຍົກເລີກ. ຖ້າວ່າເຮົາບໍ່ເຮັດຈັ່ງຊັ້ນ, ເຮົາກໍຈະໄດ້ພົບບັນຫາວ່າ ຢູ່ມາໜ້ອຍດຽວ ເຮົາກໍໄດ້ເຮັດສິ່ງໃດເພື່ອໃຫ້ມະນຸດເຮົານີ້ມີຄວາມສຸກ, ເຮົາກໍເລີຍບໍ່ໄດ້ເຮັດ ປະວາງໄປ. ແລະ 2022 ຕ້ອງມີທຳ, ຕ້ອງມີຫົວຄິດປະດິດສ້າງ, ຕ້ອງມີແບບແຜນການດຳເນີນຊີວິດແບບທຳມະຊາດ. ຫົວຄິດປະດິດສ້າງກໍຄືຫາສິ່ງໃໝ່ໆ, ໂດຍສະເພາະລົດໄຟຟ້າລາວຈີນນີ້ເປີດໃຫ້ບໍລິການແລ້ວ. ເຮົາເປັນໄວໜຸ່ມກໍດີ, ເປັນອົງການຈັດຕັ້ງຕ່າງໆ ພາກລັດກໍດີ, ເຮົາຈະເຮັດວິທີໃດຈະຕ້ອນຮັບນັກທ່ອງທ່ຽວ, ຈະເຮັດວັດທະນະທຳແບບໃດໃຫ້ເຂົາສົນໃຈ? ຖ້າເຮົາບໍ່ມີທຳມະ, ຖ້າເຮົາບໍ່ມີຈິດໃຈພັດທະນານັ້ນ, ເຮົາອາດຈະຕົກເປັນທາດໃນວັດທະນະທຳຄົນອື່ນກໍມີ, ເພາະວ່າວັດທະນະທຳເຂົາກວ້າງຂວາງຫຼາຍ, ເຂົາເຂົ້າມາຫາເຮົາ. ແທນທີ່ເຮົາຈະເອກອ້າງວັດທະນະທຳເຮົາເອງ, ເຮົາພັດໄປຮຽນເອົາວັດທະນະທຳທີ່ເຂົາມາເຜີຍແຜ່ ຫຼືວ່າໄປກັອບປີ້ເອົາວິຖີຊີວິດເຂົາ, ເຮັດໃຫ້ຄວາມເປັນໂຕ, ຄວາມເປັນຂອງຄົນລາວອາດຈະຫຼຸດໜ້ອຍຖອຍລົງໄປກໍວ່າໄດ້. ອັນນີ້ຂໍໃຫ້ເຮົາໄດ້ພິຈາລະນານຳກັນ. ສອງ ເມື່ອ 2022 ນີ້ຕ້ອງເພີ່ມສັກກະຍະພາບທາງດ້ານຄວາມຄິດ, ສະຕິປັນຍາ. ຄວາມຄິດຈັ່ງໃດ? ກໍຄືເພີ່ມສັກກະຍະພາບທາງດ້ານຄວາມຄິດ ກໍຄືຄິດແບບມີຫຼັກລ້າຫຼັກການ ຫຼືແບບມີລະບຽບວິໄນຢ່າງສູງສຸດ. ເພີ່ມຄວາມສາມາດໃນການເຮັດວຽກກໍດີ, ເຮົາຕ້ອງເພີ່ມສັກກະຍະພາບໃຫ້ມັນກົງ, ໃຫ້ມັນເພີ່ມຂຶ້ນ, ຕ້ອງຮັບຜິດຊອບຫຼາຍໆວຽກ ຈຶ່ງຢູ່ລອດໄດ້. ຖ້າເຮົາເຮັດແບບເດີມໆ, ຖ້າເຮົາບໍ່ໃຊ້ແບບວິທີເດີມ, ມັນອາດຈະຕົກຍຸກໄປກໍວ່າໄດ້. ເພາະວ່າສັງຄົມປັດຈຸບັນມີການແຂ່ງຂັນສູງ ທາງດ້ານການພັດທະນາກໍດີ, ທາງດ້ານຄວາມຄິດກໍດີ, ທາງດ້ານການເງິນການງານກໍດີ, ມີຄວາມແຂ່ງຂັນກັນສູງຫຼາຍ. ຖ້າວ່າເຮົາມອງວ່າ 2022 ນັ້ນ ເຮົາກໍຕ້ອງເຮັດໃໝ່ຢູ່ແບບສະບາຍ, ອັນນີ້ກໍອາດຈະບໍ່ເໝາະສົມເທົ່າທີ່ຄວນ. ດັ່ງນັ້ນ ຂໍຝາກໄວ້ໃຫ້ແກ່ອອກຕົນຍາດໂຍມວ່າ 2022 ຕ້ອງມີທຳ. ທຳທີ່ເຮົາໃຊ້ນັ້ນຄືຢ່າປະໝາດໃນການດຳເນີນຊີວິດທຸກຂັ້ນຕອນ, ຢ່າປະໝາດຄວາມຍ້ອງຍໍຊົມເຊີຍທີ່ຜ່ານມາ, ຢ່າປະໝາດວ່າເຮົາເຄີຍທຸກຍາກລຳບາກຜ່ານມາ. ເຕືອນຕົວເອງວ່າ ຖ້າເຮົາໄດ້ຮັບຄວາມຍ້ອງຍໍຊົມເຊີຍ, ເຕືອນຕົວເອງວ່າສັກວັນໜຶ່ງມີລາບເສີມລາບ, ມີຍົດເສີມຍົດ, ມີນິນທາ, ມີສັນລະເສີນ, ມີສຸກມີທຸກ. ອັນນີ້ເນາະ, ອັນນີ້ກໍຄືເຮົາຢ່າປະໝາດໃນວຽກງານຫຼາຍໆທັງປວງ. ແລະ ສຸດທ້າຍນີ້ ອອກຕົນຍາດໂຍມທຸກທ່ານ, ເຮົາຍັງເພີ່ມສັກກະຍະພາບໃນດ້ານປັນຍາເຮົາເອງ. ປັນຍາເຮົາເອງຕ້ອງເພີ່ມຄວາມຮຽນຮູ້ແບບໃໝ່ ຫຼືວ່າ New Normal ແບບໃໝ່ ໃຫ້ເຂົ້າກັບຍຸກກັບສະໄໝສັງຄົມປັດຈຸບັນ.